ສະບາຍດີທຸກຄົນເນາະ, ມື້ນີ້ເຮົາຊິພາທຸກຄົນໄປເບິ່ງເນາະ, ໄປເບິ່ງສວນສາທາລະນະເດີ ແລະ ເຮົາຈະໄດ້ຂີ່ລົດໄຟໃຕ້ດິນເນາະ. ກ່ອນອື່ນທີ່ຈະໄດ້ເດີນທາງນີ້ ເຮົາຕ້ອງໄດ້ມາຊື້ສະບຽງກ່ອນເນາະ. ອັນນີ້ຊື້ສະປາຍ ຊື້ນ້ຳດື່ມເນາະ ແລ້ວກໍຊື້ແຮມເບີເກີ ມີສາມຢ່າງນີ້ແຫຼະ. ແລ້ວເຮົາກໍກິນໄປນຳທາງ ໝົດປະມານຢູ່ 20 ປາຍຢວນນີ້ແຫຼະ ກິນໄປນຳທາງ ແລະ ກໍຊິເຂົ້າສະຖານີເນາະ, ເຂົ້າສະຖານີຢູ່ຈຽງກົວເມິນໄຫວ ຢູ່ປັກກິ່ງນີ້ແຫຼະ. ແລ້ວກໍມາເບິ່ງແຜນທີ່ເນາະພີ່ນ້ອງ, ມາເບິ່ງແຜນທີ່ວ່າເຮົາຈະໄດ້ເດີນທາງໄປໃສ ຈຸດໃດຈຸດໃດ ວ່າມີຈັກສະຖານີທີ່ເຂົາຈະໄດ້ຈອດຫັ້ນນະ. ຫຼັງຈາກນັ້ນກໍລົງຂັ້ນໄດ ແລະ ຂັ້ນໄດນີ້ກໍຊັນເຕີບ ລົງພື້ນດິນພີ່ນ້ອງ ລົງພື້ນດິນເນາະ. ແລະ ຫຼັງຈາກນັ້ນກໍຍ່າງໄປທາງອັນນ່າ ທຽງເນາະ ກໍຄືຢູ່ນີ້ພື້ນດິນ. ແລະ ບ່ອນມາຊື້ກີ້ນີ້ ອາດຈະໄດ້ມາເບິ່ງແຜນທີ່ອີກຄືເກົ່າພີ່ນ້ອງ. ມາເບິ່ງແຜນທີ່ເບິ່ງວ່າເຮົາຈະໄດ້ເດີນທາງແນວໃດ. ແລ້ວເຮົາກໍໄດ້ປີ້ມາ ກໍຄ່ອຍຍ່າງລົງໄປຂັ້ນໄດ ເພື່ອຊິຍ່າງໄປປະຕູຜ່ານເນາະ ແລ້ວກໍເຂົ້າໄປໃນບ່ອນລໍຖ້າລົດໄຟ ແລະ ລົດໄຟໃຕ້ດິນມັນຈະມາ ຈະປະມານຢູ່ 5 ນາທີມັນກໍມາແລ້ວ. ແລະ ຫຼັງຈາກນັ້ນກໍຍ່າງເຂົ້າໄປແລ້ວ ຍ່າງເຂົ້າໄປແລ້ວກໍມັນມີຮາວຈັບເດ້ ກໍຈັບຮາວຈັບຍ່າງໄປຕ່າງປະເທດກໍໄປວ່າຫຼາຍໆເນາະ. ເບິ່ງພາຍໃນບັນດາລົດໄຟກັບບັນຍາກາດກໍເປັນຈັ່ງຊີ້ເນາະ ວຸ່ນໆກັນຢູ່ພີ່ນ້ອງ ຕ້ອງມາໃຫ້ທັນເວລາ. ດຽວຈັກໜ້ອຍປະຕູມັນຊິປິດ ຈັກໜ້ອຍຊິຂຶ້ນບໍ່ທັນນະ ຈະເປັນຖ້ຽວໃໝ່ ຜູ້ໃດກໍຟ້າວຟັ່ງ. ຫຼັງຈາກນັ້ນເນາະ ຂຶ້ນມາແລ້ວ ແລ້ວເຮົາຈະໄດ້ປ່ຽນສາຍບາດນີ້ ມາປ່ຽນສາຍນີ້ກໍຄືເປັນລາຍທີ 8 ເນາະ ສາຍທີ 8 ນີ້ ສາຍທີ 8 ກໍໄດ້ລົງ ກໍໄດ້ເລື່ອນໃໝ່ແລ້ວ ກໍໄດ້ເລື່ອນໃໝ່ອີກ ເພື່ອໄປປ່ຽນສາຍເລີຍ. ຫຼັງຈາກນັ້ນກໍເຮົາໄດ້ໄປຕາມສາຍທີ່ມັນບອກເນາະ ໄປລໍຖ້າແຫຼະ ກໍຄືເອີ້ນວ່າໂຊນ C ເນາະ ເພື່ອຕໍ່ສາຍສີຟ້າ ເພາະວ່າລົງຈາກສາຍສີມ່ວງແລ້ວຈະໄປຂຶ້ນສາຍສີຟ້າ ເພື່ອໄປສວນໂອລິມປິກ Forest Park ເນາະ ກໍຄືວ່າສວນສາທາລະນະໂອລິມປິກ. ແລະ ຫຼັງຈາກນັ້ນເຮົາຂຶ້ນລົງລົດໄຟແລ້ວ ມັນກໍຮອດສວນໂອລິມປິກ Park ແລ້ວ. ກໍມາເລາະເບິ່ງ ແລະ ເດີນຊົມນະ ເດີນຊົມດົມດອກວ່າຊັ້ນເນາະພີ່ນ້ອງເນາະ. ບ່ອນໃດງາມ ບ່ອນໃດສວຍສົດງົດງາມ ກໍຖ່າຍໄວ້ ບັນທຶກໄວ້ ເພາະວ່າຄັ້ງໜຶ່ງເຮົາໄດ້ມາ ຈັກໜ້ອຍຊິວ່າບໍ່ໄດ້ບັນທຶກໄວ້ເນາະ ຖ້າບໍ່ໄດ້ບັນທຶກໄວ້ມັນຈະບໍ່ເປັນຄວາມຊົງຈຳເນາະ. ກໍເລີຍວ່າໄດ້ມາບັນທຶກໄວ້ ແລະ ເປັນວິດີໂອ ເພື່ອເອົາມາໃຫ້ສະເໜີໃຫ້ນ້ອງເບິ່ງ ພີ່ນ້ອງເບິ່ງນີ້ແຫຼະ. ຫຼັງຈາກນັ້ນເນາະ ເຮົາກໍຄ່ອຍຍ່າງໄປແຫຼະ ຍ່າງໄປເລາະ ກໍເຫັນໜອງນ້ຳເນາະ ມີໜອງນ້ຳ. ໂອ້ ເຂົາເຮັດຄັກຕົວະ ເຂົາເຮັດຄັກອີ່ຫຼີ ມີຂົວຢູ່ເທິງເນາະ ຂີ່ລົດຖີບຫຍັງກໍສະບາຍ ຈະເປັນຍ່າງພໍຊິ ອາກາດດີໆແຫຼະ ອາກາດປະມານ 20 ປາຍອົງສານີ້ນະ 26 27 ນີ້ແຫຼະ ແດດຢູ່ ແຕ່ວ່າມັນກໍບໍ່ໄດ້ຮ້ອນ ກໍພໍດີຍ່າງເນາະ. ຍ່າງມາ ບາດນີ້ຄ່ອຍຍ່າງມາແລ້ວ ມີບ່ອນຝາກ ບ່ອນເອົາເຂົ້າໃຫ້ເຊົ່າລົດຖີບກໍມີເດ້ ແຕ່ຄົນລາວ ຄົນຕ່າງປະເທດເຊົ່າບໍ່ໄດ້ ເຊົ່າໄດ້ແຕ່ຄົນຈີນເນາະ. ຄ່ອຍຍ່າງໄປຍ່າງມາແຫຼະ ເພື່ອຊົມບັນຍາກາດຮອບໆ ຢູ່ Forest Parks Olympic ຄືວ່າສວນສາທາລະນະໂອລິມປິກເນາະ ບ່ອນເຂົາແຂ່ງກິລາໂອລິມປິກເດ້. ຍ່າງຂົວຍ່າງໄປຍ່າງມາ ບ່ອນນັ້ນມີປ່າໄມ້ຫຼາຍ ມັນຊິອອກໄປໃສ່ຖະໜົນນະ. ບ່ອນນີ້ກໍເລີຍວ່າໄດ້ຍ່າງກັບມາຄືນເນາະ ຍ່າງກັບມາຄືນ ແລະ ມັນມີລົດຖີບໃຫ້ເຊົ່າເດ້ ລົດຖີບໃຫ້ເຊົ່ານີ້ ເຊົ່າໄດ້ແຕ່ຄົນຈີນເນາະ ກໍຄືວ່າແຫຼະ ສ່ວນຄົນຕ່າງປະເທດນີ້ເຊົ່າບໍ່ໄດ້ເນາະ ຄົນຕ່າງປະເທດຄືເຮົານີ້ທີ່ບໍ່ມີ ID ກາດ. ຫຼັງຈາກທີ່ວ່ານັ່ງເບິ່ງບ່ອນລົດຖີບເຂົາເຊົ່າ ແລ້ວກໍຄ່ອຍຍ່າງມາແລ້ວ ຍ່າງມາບ່ອນເຂົາຊິໄປທ່ອງທ່ຽວເນາະ ເຂົາຊິໄປທ່ຽວວ່າຊັ້ນຊະ ອັນທີ່ວ່າບ່ອນເຂົາຂີ່ເຮືອຄາຍັກນີ້ແຫຼະ ຂີ່ເຮືອຄາຍັກເນາະ. ຂ້າມມາປະຕູນີ້ກະມາຊື້ແນວກິນ ຊື້ນ້ຳ ຊື້ນ້ຳ ແລ້ວກໍຊື້ກະແລັມ. ນີ້ລົດຖີບເຂົາກໍເປັນຕາຄັກເລີຍພີ່ນ້ອງ ຖີບສອງຄົນ ຖີບສອງຄົນ ແລ້ວກໍນັ່ງຢູ່ທາງໜ້າເປັນສາມຄົນເນາະ. ມາຮອດພີ້ແລ້ວເນາະ ແຕ່ມັນມີຕົ້ນໄມ້ແຕ່ນີ້ ເຂົາທາສີຂາວແຫຼະ ຊິແມ່ນເຂົາກັນປວກບໍ່ພີ່ນ້ອງ ກັນປວກບໍ່ ຫຼືວ່າເຮັດໃຫ້ມັນງາມບໍ່? ກໍຄິດວ່າອັນທີໜຶ່ງເຮັດກັນປວກເນາະ ອັນທີສອງເຮັດເພື່ອຄວາມສວຍງາມ ສະອາດສະອ້າງເນາະ. ຫຼັງຈາກນັ້ນເດີນຊົມດົມດອກ ຍ່າງເຂົ້າມາອີກຄືເກົ່າພີ່ນ້ອງ ມາເບິ່ງເຮືອ ມາເບິ່ງເຮືອຄາຍັກ ເຂົາຂີ່ເຮືອຄາຍັກນີ້ເນາະ ແພງເດ້ພີ່ນ້ອງ ຄົນລະ 100 ໃດ໋ ຄົນລະ 100 ຢວນ. ຍັງບໍ່ໝົດເທົ່ານີ້ ໃຫ້ພີ່ນ້ອງຕິດຕາມຊົມຕອນຕໍ່ໄປເນາະ ວ່າຊິມີອີ່ຫຍັງເປັນຈັ່ງໃດຈັ່ງໃດ ຕຽມຮັບຊົມຕໍ່ໄປເດີພີ່ນ້ອງເດີ. ຂໍຂອບໃຈເນາະ.